ອອກແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງຈົບງາມ. ເຊີນຊວນຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນສ້າງຂະບວນການດ້ານຕ່າງໆ ໃຫ້ມີບັນຍາກາດທີ່ຟົດຟື້ນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ ໃຫ້ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ ແລະ ພ້ອມກັນປະດັບປະດາບ້ານເຮືອນ ໃຫ້ມີຄວາມສວຍສົດງົດງາມ ດ້ວຍການຕິດທຸງພັກທຸງຊາດ ເພື່ອຮ່ວມແຮງຮ່ວມໃຈ ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງສະຫງ່າງາມ. ເສີມສ້າງນະຄອນຫຼວງວຽງຈັນ ໄວ້ເປັນມິ້ງຂວັນຂອງຊົນຊາດລາວ. ກະຊວງສຶກສາທິການ ແລະ ກິລາ ໄດ້ອອກມາຊີ້ແຈງໃຫ້ທັງພາຍໃນ ແລະ ຕ່າງປະເທດໄດ້ຮັບຊາບ ກ່ຽວກັບວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ, ເຊິ່ງແມ່ນວຽກງານໜຶ່ງທີ່ສຳຄັນ ແລະ ເປັນການປະກອບສ່ວນເຂົ້າໃນການບັນລຸເປົ້າໝາຍຂອງການພັດທະນາແບບຍືນຍົງຂອງສະຫະປະຊາຊາດ, ທັງເປັນການຈັດຕັ້ງຜັນຂະຫຍາຍຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດດ້ານໂພຊະນາການ, ນະໂຍບາຍ, ດຳລັດ ແລະ ນິຕິກຳອື່ນໆຂອງລັດຖະບານລາວ, ໂດຍສະເພາະແມ່ນໄດ້ປະກອບສ່ວນແກ້ໄຂການເຂົ້າຮຽນ, ປະລະການຮຽນ ແລະ ບັນຫາສຸຂະພາບຂອງເດັກນັກຮຽນ, ໂດຍສຸມໃສ່ເຂດບຸລິມະສິດຄື ເຂດທຸກຍາກ, ເຂດຊົນນະບົດຫ່າງໄກສອກຫຼີກ, ເພື່ອສ້າງເງື່ອນໄຂໃຫ້ນັກຮຽນອະນຸບານສຶກສາ ແລະ ປະຖົມສຶກສາ ໄດ້ຮັບການເອົາໃຈໃສ່ດູແລທາງດ້ານສຸຂະພາບ, ຕໍ່ການບໍລິໂພກອາຫານໃຫ້ຖືກຫຼັກໂພຊະນາການ, ການຮຽນຮູ້ທີ່ດີ, ມີຄຸນນະພາບ, ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງຍົກສູງຄວາມເປັນເຈົ້າການຂອງພໍ່ແມ່, ຜູ້ປົກຄອງ ແລະ ຊຸມຊົນດ້ວຍກຳລັງແຮງ, ທ່າແຮງຂອງທ້ອງຖິ່ນ, ເພື່ອຮັບປະກັນເຮັດແນວໃດໃຫ້ວຽກງານສົ່ງເສີມອາຫານທ່ຽງໃນໂຮງຮຽນມີຄຸນນະພາບ ແລະ ມີຄວາມຍືນຍົງ. ບົນຈິດໃຈດັ່ງກ່າວ, ລັດກໍຄືຂະແໜງການສຶກສາ ແລະ ກິລາ ຈຶ່ງໄດ້ສຸມທຸກຄວາມພະຍາຍາມທາງດ້ານວິຊາການ ແລະ ງົບປະມານຂອງຕົນ, ໂດຍໄດ້ຮັບທຶນສົມທົບຈຳນວນໜຶ່ງຈາກປະເທດຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນຕ່າງໆ ເຂົ້າໃນການຈັດຕັ້ງປະຕິບັດວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ. ທັງນີ້ກໍເພື່ອແນໃສ່ໃຫ້ມີທ່າກ້າວຂະຫຍາຍຕົວ, ມີປະສິດທິພາບ, ປະສິດທິຜົນ ແລະ ມີຄວາມຍືນຍົງ. ຍ້ອນເຫັນໄດ້ເຖິງຄວາມສຳຄັນຂອງວຽກງານໂພຊະນາການ ແລະ ການເຕີບໂຕຂອງເດັກໃນເກນໄວຮຽນ, ນັບຕັ້ງແຕ່ປີ 2002 ເປັນຕົ້ນມາ, ລັດຖະບານລາວໄດ້ເລີ່ມຕົ້ນເຮັດໂຄງການທົດລອງສະໜອງອາຫານໃຫ້ໂຮງຮຽນ, ໂດຍຮ່ວມກັບອົງການອາຫານໂລກຂອງສະຫະປະຊາຊາດ ເພື່ອຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ດ້ວຍການສະໜອງອາຫານວ່າງທີ່ມີໂພຊະນາການສູງ ເປັນປະເພດເຂົ້າໜົມປັງທີ່ເຮັດດ້ວຍແປ້ງສາລີ, ແປ້ງຖົ່ວເຫຼືອງ ໃຫ້ແກ່ກຸ່ມໂຮງຮຽນເປົ້າໝາຍທີ່ຢູ່ສາມແຂວງຂອງພາກເໜືອ. ຜ່ານການເຮັດທົດລອງຕົວຈິງໄປໄດ້ໄລຍະໜຶ່ງ, ໃນປີ 2009 ລັດຖະບານໂດຍປະສານສົມທົບກັບອົງການອາຫານໂລກຂອງສະຫະປະຊາຊາດ ຈຶ່ງໄດ້ຂະຫຍາຍໂຄງການດັ່ງກ່າວລົງໄປສູ່ພາກໃຕ້ຂອງປະເທດ ໃນຮູບແບບການປຸງແຕ່ງອາຫານທ່ຽງໃຫ້ແກ່ເດັກນ້ອຍຢູ່ຕາມໂຮງຮຽນທີ່ຢູ່ໃນກຸ່ມເປົ້າໝາຍ ພາຍໃຕ້ການຄຸ້ມຄອງລັດຖະບານ ແລະ ການມີສ່ວນຮ່ວມໃນການຈັດຕັ້ງປະຕິບັດຂັ້ນທ້ອງຖິ່ນ ແລະ ຊຸມຊົນ. ນັບແຕ່ປີ 2010 ເປັນຕົ້ນມາ, ບັນດາຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາທີ່ໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການດັ່ງກ່າວ ເຫັນໄດ້ເຖິງຜົນສຳເລັດທີ່ໜ້າເພິ່ງພໍໃຈໃນເບື້ອງຕົ້ນຂອງການຈັດຕັ້ງປະຕິບັດວຽກງານດັ່ງກ່າວ, ຈຶ່ງໄດ້ຕົກລົງຄ່ຽນຖ່າຍການຄຸ້ມຄອງບໍລິຫານໂຄງການອາຫານທ່ຽງໃນໂຮງຮຽນ ໃຫ້ຢູ່ພາຍໃຕ້ຄວາມຮັບຜິດຊອບຂອງລັດຖະບານລາວເທື່ອລະກ້າວ. ສະເພາະໃນສົກຮຽນ 2018 ຫາ 2021 ໄດ້ມີການມອບໂອນໂຮງຮຽນເປົ້າໝາຍຈຳນວນ 2,086 ໂຮງຮຽນ ໃຫ້ລັດຖະບານລາວເປັນຜູ້ຮັບຜິດຊອບໂດຍກົງ, ພ້ອມຍັງສືບຕໍ່ມອບໂອນທຸກໂຮງຮຽນເປົ້າໝາຍທີ່ຍັງເຫຼືອໃຫ້ສຳເລັດໃນປີ 2023 ຫາ 2025. ການມອບໂອນດັ່ງກ່າວ ແມ່ນແນໃສ່ເສີມສ້າງຄວາມເຂັ້ມແຂງ ແລະ ການເຊີດຊູຄວາມເປັນເຈົ້າການຂອງ ສປປ ລາວ ແລະ ຄວາມຍືນຍົງຂອງໂຄງການ. ຜ່ານການຈັດຕັ້ງປະຕິບັດວຽກງານດັ່ງກ່າວ ໃນໄລຍະ 20 ກວ່າປີຜ່ານມາ ເຫັນໄດ້ວ່າ ໂຄງການອາຫານທ່ຽງໃນໂຮງຮຽນ ແມ່ນມີຄຸນປະໂຫຍດຕົວຈິງຫຼາຍດ້ານ ໃນການຊຸກຍູ້ສົ່ງເສີມໃຫ້ເດັກນ້ອຍໃນເກນໄວຮຽນມີຄວາມກະຕືລືລົ້ນ ຢາກເຂົ້າຮຽນເພີ່ມຂຶ້ນ, ກໍຄືເປັນການປະກອບສ່ວນເຂົ້າໃນການແກ້ໄຂອັດຕາການປະລະການຮຽນຂອງເດັກນ້ອຍໃນເກນໄວຮຽນໃນສະຖານການສຶກສາຂັ້ນອະນຸບານສຶກສາ ແລະ ປະຖົມສຶກສາ, ຊຶ່ງໄດ້ເລີ່ມຕົ້ນຈາກການເຮັດທົດລອງຢູ່ສາມແຂວງພາກເໜືອ, ແຂວງຜົ້ງສາລີ, ອຸດົມໄຊ ແລະ ຫຼວງນ້ຳທາ, ຈົນກວມເອົາທັງໝົດ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນ. ໃນປັດຈຸບັນ, ຈາກໂຮງຮຽນ 515 ແຫ່ງທີ່ເຂົ້າຮ່ວມໂຄງການໃນປີ 2002 ມາເປັນ 2,921 ແຫ່ງໃນປີ 2025. ກະຊວງສຶກສາທິການ ແລະ ກິລາ ຂໍຖືໂອກາດນີ້ສະແດງຄວາມຂອບໃຈເປັນຢ່າງສູງຕໍ່ບັນດາປະເທດຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການອາຫານທ່ຽງໃນໂຮງຮຽນໃນໄລຍະຜ່ານມາ ແລະ ຫວັງວ່າຈະສືບຕໍ່ໄດ້ຮັບການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອຕື່ມໃນອະນາຄົດ. ໃນວັນທີ 19 ກັນຍາ 2025 ນີ້, ແຂວງອັດຕະປືເປີດງານວາງສະແດງ ແລະ ຈຳໜ່າຍສິນຄ້າ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ຂຶ້ນຢູ່ທີ່ສວນສາທາລະນະຂອງແຂວງ, ເຂົ້າຮ່ວມໂດຍ ພົນໂທ ວັນທອງ ກອງມະນີ, ເຈົ້າແຂວງອັດຕະປື, ມີຄະນະນຳຂອງແຂວງ, ຄະນະນຳຂອງພະແນກການອ້ອມຂ້າງແຂວງ ແລະ ເມືອງເຂົ້າຮ່ວມ. ໃນພິທີ, ທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງອັດຕະປື, ຫົວໜ້າອະນຸກຳມະການໂຄສະນາ ແລະ ຂະບວນການຂັ້ນແຂວງ ໄດ້ກ່າວເປີດງານວ່າ, ການຈັດງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພື່ອສ້າງໂອກາດ ແລະ ເງື່ອນໄຂໃຫ້ກັບຜູ້ປະກອບການ, ແມ່ຄ້າຊາວຂາຍ, ຫົວໜ່ວຍທຸລະກິດຜະລິດສິນຄ້າ ແລະ ການບໍລິການພາຍໃນແຂວງ ແລະ ຕ່າງແຂວງ ໄດ້ນຳເອົາສິນຄ້າຂອງຕົນມາວາງສະແດງ, ໂຄສະນາຈຳໜ່າຍຊື້ຂາຍ, ບໍ່ວ່າຈະເປັນສິນຄ້າຂອງບັນດາເມືອງ, ສິນຄ້າກະສິກຳ, ຫັດຖະກຳ, ຕຳແຜ່ນ, ແກະສະຫຼັກ, ຈັກສານ, ປະເພດອາຫານ ແລະ ເຄື່ອງດື່ມຫຼາກຫຼາຍ. ເຊິ່ງຜະລິດຕະພັນພູມປັນຍາຂອງຊາວບ້ານທີ່ເປັນມູນເຊື້ອສືບທອດກັນມາແຕ່ປູ່ຍ່າຕາຍາຍ, ມີຄວາມເປັນເອກະລັກສະເພາະຂອງບັນດາແຂວງ, ບັນດາທ້ອງຖິ່ນ. ການຈັດງານໃນຄັ້ງນີ້ຍັງເປັນສ່ວນໜຶ່ງໃນການສ້າງຂະບວນການປະກອບສ່ວນໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກແຂວງ ໃຫ້ມີບັນຍາກາດທີ່ຟົດຟື້ນ ແລະ ເຕັມໄປດ້ວຍຄວາມອົບອຸ່ນ, ຄວາມເບີກບານມ່ວນຊື່ນຂອງພໍ່ແມ່ປະຊາຊົນບັນດາເຜົ່າຊາວແຂວງອັດຕະປື. ສ້າງໃຫ້ປະຊາຊົນມີລາຍໄດ້ເພີ່ມ, ມີໂອກາດໃນການພົບປະແລກປ່ຽນຊື້ຂາຍສິນຄ້າ, ສ້າງເສດຖະກິດຄອບຄົວ, ແນໃສ່ຊຸກຍູ້ສົ່ງເສີມທາງດ້ານການຄ້າ ແລະ ການທ່ອງທ່ຽວ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ. ສຳລັບງານວາງສະແດງສິນຄ້າໃນຄັ້ງນີ້ ໄດ້ມີຜູ້ເຂົ້າຮ່ວມທັງໝົດ 74 ຫ້ອງ, ໃນນັ້ນແຂວງອັດຕະປືມີທັງໝົດ 21 ຫ້ອງ ແລະ ຕ່າງແຂວງອີກສີ່ຫ້ອງ. ສະເພາະສິນຄ້າໂອດອບມີ 12 ຫ້ອງ ແລະ ຕະຫຼາດນັດທົ່ວໄປມີ 53 ຫ້ອງ. ສິນຄ້າທີ່ນຳມາວາງສະແດງ ແລະ ຈຳໜ່າຍໃນຄັ້ງນີ້ມີຫຼາກຫຼາຍປະເພດ ເຊັ່ນ ສິນຄ້າໂອດອບຢາພືດເມືອງ, ຜະລິດຕະພັນຫັດຖະກຳຕຳແຜ່ນແພ, ຫັດຖະກຳຈັກສານ, ແກະສະຫຼັກເຟີນີເຈີ, ສິນຄ້າກະສິກຳ, ຜະລິດຕະພັນການທ່ອງທ່ຽວ, ສະຖາບັນການເງິນທະນາຄານ, ອາຫານ ແລະ ເຄື່ອງດື່ມ, ລວມມູນຄ່າສິນຄ້າທັງໝົດເກືອບ 3 ຕື້ກີບ, ມີການຊື້ຂາຍໃນແຕ່ລະວັນສະເລ່ຍ 56 ລ້ານກວ່າກີບ. ການ. ພິທີຈັດຂຶ້ນໃນທ້າຍອາທິດຜ່ານມານີ້ ໂດຍການເປັນປະທານຂອງທ່ານ ສຸດໃຈ ສຸດແສງເດືອນ ຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງໄຊ, ມີຄະນະຮັບຜິດຊອບຈາກຂະແໜງການກ່ຽວຂ້ອງ, ບໍລິສັດຜູ້ຮັບເໝົາ ຕະຫຼອດຮອດວິຊາການເຂົ້າຮ່ວມ. ໂຄງການສ້ອມແປງໄຟຟ້າເຍືອງທາງ, ໄຟອຳນາດ ແລະ ຮັກສາສິ່ງແວດລ້ອມພາຍໃນຕົວເມືອງໄຊ, ແຂວງອຸດົມໄຊ ໄດ້ເລີ່ມຈັດຕັ້ງປະຕິບັດໃນຕົ້ນເດືອນກໍລະກົດ 2025 ເຊິ່ງປະກອບມີຫົກໜ້າວຽກຄື ສ້ອມແປງໄຟຟ້າເຍືອງທາງ ຈຸດທີ່ເປ່ເພຕາມເສັ້ນທາງ 24 ເສັ້ນ, ຕິດຕັ້ງໄຟປະດັບຢູ່ຈຸດຂົວນ້ຳກໍ 2, ສ້ອມແປງໄຟອຳນາດສອງຈຸດ, ເຊິ່ງປ່ຽນຈາກລະບົບໄຟຟ້າແສງຕາເວັນມາເປັນລະບົບ AC, ຈັດວາງຖັງໃສ່ຂີ້ເຫຍື້ອຢູ່ບັນດາຈຸດສາທາລະນະ 62 ໜ່ວຍ, ປູກຕົ້ນໄມ້ພ້ອມທັງບົວລະບັດຢູ່ຕາມເສັ້ນທາງເລກທີ 13 ເໜືອ, 2E ແລະ ເສັ້ນທາງເຂົ້າສະໜາມບິນ ແລະ ຕິດຕັ້ງປ້າຍແນະນຳທາງຮ່ວມທາງຊອຍ 22 ຈຸດ. ພາຍຫຼັງສຳເລັດການສະຫຼຸບລາຍງານຜົນການຈັດຕັ້ງປະຕິບັດ, ທີມງານໄດ້ລົງພ້ອມກັນ ລົງຕິດຕາມກວດກາຕົວຈິງຢູ່ບັນດາຈຸດທີ່ໄດ້ມີການຈັດຕັ້ງ, ປັບປຸງ ແລະ ສ້ອມແປງ ເປັນຕົ້ນ ຈຸດສີ່ແຍກໄຟອຳນາດ ໃກ້ກັບອະນຸສອນສະຖານປະທານໄກສອນ ພົມວິຫານ, ຈຸດຕໍ່ໜ້າກອງບັນຊາການ ປກສ ແຂວງ, ຈຸດໂຮງພິມບ້ານປ່າສັກ ແລະ ຈຸດໄຟອຳນາດທາງເຂົ້າສະໜາມບິນ. ນອກຈາກການສ້ອມແປງຕາມບັນດາຈຸດເປົ້າໝາຍ ແລະ ໜ້າວຽກທີ່ກຳນົດໄວ້, ທາງບໍລິສັດຍັງໄດ້ໃຫ້ການຊ່ວຍເຫຼືອແກ້ໄຂ ແລະ ສ້ອມແປງບາງໜ້າວຽກເພີ່ມຕື່ມ, ໂດຍສະເພາະແມ່ນປ່ຽນດອກໄຟເຍືອງທາງຢູ່ເສັ້ນທາງເລກ 13 ເໜືອ ຈຳນວນ 14 ຈຸດ, ສ້ອມແປງຕູ້ຄວບຄຸມໜຶ່ງຈຸດຢູ່ບ້ານໜອງແມງດາ. ການລົງກວດກາໂຄງການແມ່ນເພື່ອກວດກາສຳເລັດ 100% ແລະ ໂຄງການໄດ້ນຳໃຊ້ທຶນຂອງລັດ 100%, ລວມມູນຄ່າ 1 ຕື້ 6 ລ້ານກີບ. ເພື່ອປັບປຸງບູລະນະລະບົບໄຟເຍືອງທາງ, ໄຟອຳນາດ ແລະ ຮັກສາສິ່ງແວດລ້ອມພາຍໃນເທດສະບານເມືອງ. ພິທີໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ມີບັນດາການນຳຂອງແຂວງ, ການນຳເມືອງທ່າແຂກ, ພະແນກການ, ອົງການຈັດຕັ້ງມະຫາຊົນ, ລັດວິສາຫະກິດ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ຂະບວນການໃນຄັ້ງນີ້ແມ່ນເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້, ທັງເປັນການປຸກລະດົມໃຫ້ພໍ່ແມ່ປະຊາຊົນໄດ້ມີສ່ວນຮ່ວມ ແລະ ເຫັນໄດ້ຄວາມສຳຄັນຕໍ່ການຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍຕາມຖະໜົນຫົນທາງ, ສະຖານທີ່ສາທາລະນະຕ່າງໆ, ເພື່ອສ້າງໃຫ້ເມືອງທ່າແຂກກາຍເປັນເມືອງສີຂຽວ, ສະອາດງາມຕາ ແລະ ເປັນສະຖານທີ່ດຶງດູດໃຫ້ນັກທ່ອງທ່ຽວເຂົ້າມາຢ້ຽມຢາມ ແລະ ທ່ຽວຊົມເມືອງທ່າແຂກໃຫ້ນັບມື້ຫຼາຍຂຶ້ນ. ສຳລັບຂະບວນການດັ່ງກ່າວແມ່ນໄດ້ເລີ່ມຕົ້ນຈາກຫ້ອງວ່າການເມືອງທ່າແຂກ, ລ້ຽວຊ້າຍໄປຫາຫໍມູນເຊື້ອ 21 ມີນາ, ລ້ຽວຊ້າຍໄປທາງວົງວຽນຫຼັກ 2, ຮອດແຍກໄຟແດງຫຼັກ 4, ລ້ຽວກັບຄືນມາຫາວົງວຽນຫຼັກ 2, ລ້ຽວຂວາລົງໄປຮອດທ່າດ່ານ, ເລາະໄປຕາມເສັ້ນທາງລຽບແຄມນ້ຳຂອງ ໄປຫາຂົວຫ້ວຍສາຄາມ, ແລ້ວລ້ຽວກັບຄືນມາຫາຫ້ອງວ່າການເມືອງທ່າແຂກ, ລວມໄລຍະປະມານ 10 ກິໂລແມັດ. ຈາກນັ້ນໃນວັນທີ 18 ກັນຍາ 2025 ທີ່ຜ່ານມາ, ອະນຸກຳມະການໂຄສະນາຊຸກຍູ້ລະດົມຂະບວນການ ກໍໄດ້ມີການຈັດຂະບວນການອອກແຮງງານອະນາໄມລວມ, ໂດຍມີແຮງງານຊາວໜຸ່ມ, ແມ່ຍິງ, ກຳມະບານຈາກສຳນັກງານ, ອົງການ, ພະແນກການອ້ອມຂ້າງແຂວງ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ, ເຊິ່ງແບ່ງອອກເປັນເຈັດຈຸດ, ໂດຍເລີ່ມແຕ່ວົງວຽນຫຼັກ 2 ຫາສີ່ແຍກໄຟແດງຫຼັກ 4 ແລະ ຈາກສີ່ແຍກໄຟແດງຫຼັກ 4 ຈົນໄປເຖິງສວນອະນຸສາວະລີປະທານ ບໍລິການໃຫ້ລວມສູນ. ໃນໂອກາດນີ້, ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນໂອ້ລົມ ໂດຍປະຕິບັດຕາມການມອບໝາຍຈາກລັດຖະບານ, ເຊິ່ງໄດ້ມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະສະເພາະກິດ ເພື່ອຕິດຕາມກວດກາ ແລະ ຊຸກຍູ້ວຽກງານຈັດເກັບຄ່າທຳນຽມ ແລະ ຄ່າບໍລິການ ເພື່ອໃຫ້ລວມສູນຜ່ານລະບົບອີເລັກໂທຣນິກ, ເຊິ່ງເປັນອີກໜ້າວຽກໜຶ່ງທີ່ມີຄວາມສຳຄັນຫຼາຍ ແລະ ຈຳເປັນຕ້ອງໄດ້ເລັ່ງສຸມໃສ່ ເພື່ອໃຫ້ສາມາດຄຸ້ມຄອງການເກັບລາຍຮັບເຂົ້າງົບປະມານໃຫ້ລວມສູນ, ໂດຍສະເພາະການເກັບລາຍຮັບຢູ່ບັນດາດ່ານພາສີສາກົນໃນຂອບເຂດທົ່ວປະເທດ, ໃຫ້ບັນດາຫົວໜ່ວຍງົບປະມານຢູ່ສູນກາງ ແລະ ທ້ອງຖິ່ນ, ລວມທັງດ່ານພາສີສາກົນໃນຂອບເຂດທົ່ວປະເທດ ປະຕິບັດຕາມຂໍ້ຕົກລົງ ເພື່ອອຳນວຍຄວາມສະດວກໃຫ້ແກ່ການຊຳລະ, ຫຼຸດຜ່ອນການນຳໃຊ້ເງິນສົດ ແລະ ໃຫ້ສາມາດຊຳລະຜ່ານແອັບມືຖືທາງທະນາຄານທຸລະກິດ ຕາມມາດຕະຖານລາວ QR ຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍບໍ່ຈຳກັດພຽງແຕ່ທະນາຄານດຽວເທົ່ານັ້ນ. ຈາກນັ້ນ, ຄະນະທັງໝົດກໍໄດ້ລົງສຳຫຼວດກວດກາການຈັດຕັ້ງປະຕິບັດວຽກງານຕົວຈິງ. ພິທີຈັດຂຶ້ນໃນມື້ວັນທີ 22 ກັນຍາ ປີ 2025 ທີ່ສຳນັກງານໃຫຍ່ບໍລິສັດເບຍລາວ. ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ, ການຈັດກິດຈະກຳບໍລິຈາກເລືອດໃນຄັ້ງນີ້ ເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ, ທັງເປັນການປະກອບສ່ວນຊຸກຍູ້ວຽກງານມະນຸດສະທຳ ແລະ ເພື່ອຊ່ວຍຊີວິດຂອງເພື່ອນມະນຸດດ້ວຍກັນ. ພ້ອມນີ້, ທ່ານຍັງໄດ້ເຊີນຊວນບຸກຄົນທີ່ມີຄວາມພ້ອມທາງດ້ານຮ່າງກາຍ, ມີສຸຂະພາບແຂງແຮງ, ຜູ້ທີ່ມີເງື່ອນໄຂຈົ່ງພ້ອມກັນສະໝັກໃຈຮ່ວມບໍລິຈາກເລືອດ ຢູ່ທີ່ສູນເລືອດແຫ່ງຊາດ, ສູນເລືອດແຂວງ, ເພື່ອໃຫ້ມີເລືອດພຽງພໍ, ປອດໄພ ແລະ ຕອບສະໜອງໃຫ້ໄດ້ທັນເວລາ. ໃນໂອກາດນີ້, ທ່ານ ເຮນຣິກ ຈູນ ແອນເດີແຊນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ໄດ້ກ່າວວ່າ, ການບໍລິຈາກເລືອດແມ່ນມີຄວາມສຳຄັນ, ເຊິ່ງສາມາດຊ່ວຍເຫຼືອຊີວິດເພື່ອນມະນຸດດ້ວຍກັນ, ທັງເປັນການປະກອບສ່ວນຊ່ວຍເຫຼືອສັງຄົມ ໂດຍບໍ່ຫວັງຜົນຕອບແທນ. ເລືອດມີຄວາມສຳຄັນຕໍ່ກັບຮ່າງກາຍຂອງຄົນ, ສາມາດຫຼຸດຜ່ອນອັດຕາການຕາຍໄດ້. ໃນໄລຍະຜ່ານມາ, ບໍລິສັດເບຍລາວໄດ້ໃຫ້ການສະໜັບສະໜູນຊ່ວຍເຫຼືອກິດຈະກຳບໍລິຈາກເລືອດໃນຮູບແບບຕ່າງໆ ເປັນຕົ້ນ ມອບລົດຕູ້ໃຫ້ສະຖາບັນເລືອດ ເພື່ອນຳໃຊ້ເຂົ້າໃນວຽກງານກິດຈະກຳຮັບບໍລິຈາກເລືອດ, ສ້າງຂະບວນການບໍລິຈາກເລືອດ, ເຊິ່ງສາມາດລະດົມພະນັກງານເຂົ້າຮ່ວມບໍລິຈາກເລືອດໄດ້ປະມານ 500 ຖົງຕໍ່ປີ. ທ່ານ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ກ່າວວ່າ ກິດຈະກຳໃນຄັ້ງນີ້ມີຜູ້ບໍລິຈາກເລືອດຈຳນວນ 69 ຖົງ, ເຊິ່ງເລືອດເປັນສິ່ງໜຶ່ງທີ່ສຳຄັນ ແລະ ຂາດບໍ່ໄດ້ເພື່ອໃຊ້ເຂົ້າ ອີງຕາມແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດໃຫ້ຮູ້ວ່າ ໃນວັນທີ 23 ກັນຍາ ພາຍໃຕ້ຝຸ່ນລາກາຊາ ຫົວທີ 18 ປະຈຳປີ 2025 ມີຈຸດສູນກາງໃນເສັ້ນຂະໜານທີ່ 20.3 ອົງສາເໜືອ ແລະ ເສັ້ນແວງທີ່ 117.1 ອົງສາຕາເວັນອອກ, ກຳລັງເຄື່ອນທີ່ຂ້າມພາກເໜືອຂອງທະເລຈີນໃຕ້ ແລະ ຈະຄ່ອຍໆເຂົ້າຝັ່ງກວາງຕຸ້ງ ສາທາລະນະລັດປະຊາຊົນຈີນ ໃນຕອນຄ່ຳວັນທີ 23 ກັນຍານີ້. ຈາກນັ້ນຈະສືບຕໍ່ເຄື່ອນທີ່ໄປທາງທິດຕາເວັນຕົກ ແລະ ມີທ່າອ່ຽງຈະອ່ອນກຳລັງລົງ ແລະ ຈະເຄື່ອນທີ່ຂຶ້ນແຄມຝັ່ງທາງພາກເໜືອຂອງສາທາລະນະລັດສັງຄົມນິຍົມຫວຽດນາມ. ຈາກນັ້ນພາຍຸຫົວນີ້ຈະສືບຕໍ່ອ່ອນກຳລັງລົງຕາມລຳດັບ ແລະ ຈະເຄື່ອນທີ່ຜ່ານພາກເໜືອດ້ານຕາເວັນອອກລົງຫາພາກກາງ ແລະ ພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ທີ່ມີກຳລັງແຮງຈະພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງຢູ່ທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນເຊັ່ນ ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ນະຄອນຫຼວງວຽງຈັນ, ໄຊສົມບູນ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື ໃນໄລຍະວັນທີ 25 ຫາ 27 ກັນຍານີ້. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຊຸ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ພ້ອມໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພິທີຈັດຂຶ້ນໃນລະຫວ່າງວັນທີ 19 ຫາ 20 ກັນຍາທີ່ຜ່ານມາ, ໂດຍການເປັນປະທານຂອງພັນໂທ ແສງສຸລິນ ເດດມາສອນ ຫົວໜ້າການເມືອງກອງບັນຊາການປ້ອງກັນຄວາມສະຫງົບເມືອງທ່າແຂກ, ມີບັນດາທ່ານການນຳຂອງເມືອງ, ການນຳແຂວງ, ຄະນະກຳມະການຈັດງານ, ແຂກທີ່ຖືກເຊີນ, ນັກກິລາສີພາຍເຮືອຊ່ວງ, ພໍ່ຄ້າຊາວຂາຍ, ສື່ມວນຊົນ, ຕະຫຼອດຮອດພໍ່ແມ່ປະຊາຊົນ, ນັກທຸລະກິດ, ຜູ້ປະກອບການຫ້າງຮ້ານເຂົ້າຮ່ວມ. ການຈັດງານແຂ່ງຂັນຊ່ວງເຮືອຄັ້ງນີ້ ກໍເພື່ອເປັນການອະນຸລັກຮັກສາໄວ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ທັງເປັນການສົ່ງເສີມກິລາຊ່ວງເຮືອເທິງໜ້ານ້ຳ ທີ່ເປັນສີສັນຫຼັກຂອງງານບຸນ ແລະ ເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນແໜ້ນໜາ. ນອກນັ້ນຍັງເປັນການສົ່ງເສີມການທ່ອງທ່ຽວພາຍໃນເມືອງ, ພ້ອມທັງເປັນການສ້າງເງື່ອນໄຂໃຫ້ປະຊາຊົນພໍ່ຄ້າຊາວຂາຍ ໄດ້ນຳເອົາສິນຄ້າ ແລະ ຜະລິດຕະພັນຂອງຕົນມາແລກປ່ຽນຊື້ຂາຍພາຍໃນງານບຸນ ເພື່ອສ້າງລາຍຮັບໃຫ້ກັບທຸລະກິດຄອບຄົວ ໃຫ້ມີລາຍຮັບເພີ່ມຂຶ້ນ. ເຊິ່ງງານບຸນຊ່ວງເຮືອປະເພນີປີນີ້ແມ່ນເຮືອປະເພນີ 12 ສີພາຍຊາຍ, ມີເຮືອສະໝັກເຂົ້າຮ່ວມແຂ່ງຂັນທັງໝົດເກົ້າລຳ ທີ່ມາຈາກບ້ານ ແລະ ເມືອງອ້ອມຂ້າງ. ຜົນການແຂ່ງຂັນເຮືອຊ່ວງລາງວັນທີ 1 ເຮືອເທບມີໄຊບ້ານຈອມແຈ້ງ, ທີ 2 ເຮືອເລັກຕ້າ 168 ບ້ານຈອມແຈ້ງ, ທີ 3 ເຮືອຊຸ້ມໄກ່ຕີບ້ານຕານ ແລະ ທີ 4 ເຮືອທິດາສາຍນ້ຳບ້ານຜາວັງ ເມືອງຫີນບູນ. ສຳລັບຂອງຂວັນລາງວັນເຮືອທີ່ເຂົ້າຮ່ວມແຂ່ງຂັນຊະນະເລີດ ແມ່ນໄດ້ຮັບເງິນລາງວັນ 8 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 2 ໄດ້ຮັບເງິນ 4 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 3 ໄດ້ຮັບເງິນ 2 ລ້ານກີບ ແລະ ລາງວັນທີ 4 ໄດ້ຮັບເງິນ 1 ລ້ານກີບ. ເປັນກຽດມອບຂັນລາງວັນໂດຍບັນດາທ່ານການນຳຂອງເມືອງ ພ້ອມດ້ວຍຕາງໜ້າ. ໃນວັນທີ 24 ກັນຍາ 2025 ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງຂວາ, ທ່ານ ສົມດີ ສີສະຫວັດ ຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງ ແລະ ທ່ານ ອຸເດດ ມະນີວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ລົງມອບເຄື່ອງຊ່ວຍເຫຼືອໃຫ້ຄອບຄົວທຸກຍາກຢູ່ບ້ານສິນໄຊ, ບ້ານດົງຂາມ ແລະ ບ້ານແສນຄຳໃຕ້ ເມືອງຂວາ ແຂວງຜົ້ງສາລີ. ເຂົ້າຮ່ວມໃນການມອບເຄື່ອງໃນຄັ້ງນີ້ ມີທ່ານ ບຸນໂຮມ ຈິນດາເພັດ ເລຂາຄະນະພັກຮາກຖານກຸ່ມບ້ານສິນໄຊ ພ້ອມອົງການປົກຄອງທັງສາມບ້ານເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບຊ່ວຍເຫຼືອໃນຄັ້ງນີ້ ປະກອບມີເຄື່ອງນຸ່ງຫົ່ມເດັກນ້ອຍ ແລະ ຜູ້ໃຫຍ່ ລວມມູນຄ່າ 4,900,000 ກີບ, ໂດຍໄດ້ຮັບການຊ່ວຍເຫຼືອຈາກທ່ານ ຫວຽດເຮືອງ ປະທານບໍລິສັດຢາຫຶ່ງ ການຄ້າຂາເຂົ້າຂາອອກ ຈຳກັດຜູ້ດຽວ ແລະ ມອບໂທລະໂຄ່ງໃຫ້ບ້ານດົງຄຳໜຶ່ງຊຸດ ລວມມູນຄ່າ 6,000,000 ກີບ, ໂດຍໄດ້ຮັບການອຸປະຖຳຈາກຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ. ໂອກາດດັ່ງກ່າວ, ທ່ານ ຄຳໄລ ສຸດທິພອນ ແລະ ທ່ານ ສົມດີ ສີສະຫວັດ ໄດ້ກ່າວວ່າ ດ້ວຍຄວາມເປັນຫ່ວງເປັນໃຍຂອງພັກລັດຂັ້ນເທິງ ທີ່ມີຕໍ່ພໍ່ແມ່ປະຊາຊົນຄອບຄົວຜູ້ທຸກຍາກ, ຈຶ່ງໄດ້ນຳເອົາເຄື່ອງດັ່ງກ່າວມາມອບໃຫ້, ເຖິງວ່າຈະມີມູນຄ່າບໍ່ຫຼາຍກໍຕາມ ແລະ ໄດ້ແນະນຳໃຫ້ອົງການປົກຄອງບ້ານ, ພໍ່ແມ່ປະຊາຊົນ ນຳໃຊ້ເຄື່ອງດັ່ງກ່າວໃຫ້ເກີດປະໂຫຍດສູງສຸດ. ໂອກາດໜ້າ, ຖ້າຫາກໄດ້ຮັບການຊ່ວຍເຫຼືອຈາກຂັ້ນເທິງ ຫຼື ພາກສ່ວນອື່ນ, ກໍຈະນຳມາມອບໃຫ້ບັນດາຄອບຄົວຕື່ມອີກ, ພ້ອມທັງເນັ້ນໜັກໃຫ້ອົງການປົກຄອງບ້ານດົງຄຳ ຈົ່ງພ້ອມກັນປົກປັກຮັກສາໂທລະໂຄ່ງດັ່ງກ່າວໃຫ້ນຳໃຊ້ໄດ້ຢ່າງຍາວນານ ແລະ ເກີດປະໂຫຍດສູງສຸດ, ເພື່ອເປັນກະບອກສຽງໃຫ້ການໂຄສະນາເຜີຍແຜ່ແນວທາງ, ແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເປັນຕົ້ນແມ່ນມະຕິ, ຄຳສັ່ງ, ແຈ້ງການ, ລວມທັງຂໍ້ມູນຂ່າວສານ, ສາລະຄວາມຮູ້, ສາລະບັນເທີງ ແລະ ອື່ນໆ ທີ່ຕິດພັນກັບການດຳລົງຊີວິດປະຈຳວັນຂອງປະຊາຊົນ, ເພື່ອແນໃສ່ເຮັດໃຫ້ປະຊາຊົນພາຍໃນບ້ານໄດ້ຮັບຮູ້ຢ່າງທົ່ວເຖິງ ແລະ ວ່ອງໄວທັນເຫດການ. ທ່ານ ສຸດທິກຽດ ທະວີສຸກ ນາຍບ້ານບ້ານໜອງບົວທອງໃຕ້ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ເນື່ອງໃນໂອກາດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດສຳຄັນຂອງພັກຂອງຊາດ, ທາງອຳນາດການປົກຄອງບ້ານໄດ້ສຸມໃສ່ສ້າງຂະບວນການຫຼາຍດ້ານເຊັ່ນ ໄດ້ນຳພາພໍ່ແມ່ປະຊາຊົນພາຍໃນບ້ານຂອງຕົນ ສ້າງຂະບວນການປະດັບປະດາໂດຍການຕິດທຸງພັກ, ທຸງຊາດ, ທຸງທິວ ຕາມໜ້າບ້ານຂອງຕົນເອງ ທີ່ຢູ່ຕາມແຄມທາງຢ່າງເປັນຂະບວນຟົດຟື້ນ. ນອກຈາກນີ້ຍັງໄດ້ເອົາໃຈໃສ່ເປັນພິເສດຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງ ປກສ ບ້ານໃຫ້ມີຄວາມສະຫງົບ 100%. ສະບາຍດີ ທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສຸດທິກຽດ ທະວີສຸກ ເປັນນາຍບ້ານ ບ້ານໜອງບົວທອງໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ບ້ານໜອງບົວທອງໃຕ້ ພວກເຮົາແມ່ນຕັ້ງເປັນໜຶ່ງໃນ 60 ບ້ານຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມີເນື້ອທີ່ທັງໝົດ 1,000 ກວ່າຕາແມັດ, ມີປະຊາກອນ 1,597 ຄົນ, ເປັນຍິງ 832 ຄົນ. ໃນນີ້ອາຊີບຫຼັກຕົ້ນຕໍຂອງປະຊາຊົນພາຍໃນບ້ານ ນັ້ນກໍຄືແມ່ນການຄ້າຂາຍ ແລະ ການເຮັດຫັດຖະກຳຕ່ຳຫູກທໍໄໝ ໂດຍເປັນມູນເຊື້ອມາແຕ່ດົນນານຂອງບ້ານພວກເຮົາ. ບ້ານພວກເຮົາແມ່ນບ້ານໜຶ່ງທີ່ມີຂອບເຂດຕິດກັບຫຼາຍບ້ານ ກໍຄືບ້ານໜອງບົວທອງເໜືອ, ໂພນສະຫວາດໃຕ້ຂອງເມືອງສີໂຄດຕະບອງ ແລະ ມີອີກຊາຍແດນບ້ານໜຶ່ງແມ່ນຕິດກັບບ້ານດົງປະແຫຼບຂອງເມືອງຈັນທະບູລີ. ຈຸດພິເສດຂອງບ້ານຂອງພວກເຮົານັ້ນ ປະຊາຊົນພາຍໃນບ້ານຫຼັກໆແລ້ວກໍຈະແມ່ນພໍ່ແມ່ປະຊາຊົນທີ່ມີອາຍຸອາວຸໂສບຳນານ ກໍຄືສ່ວນຫຼາຍເປັນພະນັກງານບຳນານຂອງລັດ ທີ່ມາອາໄສຢູ່ຂອບເຂດບ້ານ ພາຍໃນບ້ານຂອງພວກເຮົາ. ສຳລັບສະມາຊິກພັກຂອງບ້ານໜອງບົວທອງໃຕ້ຂອງພວກເຮົາມີທັງໝົດຢູ່ 19 ສະຫາຍ, ເຊິ່ງກໍໄດ້ມີການເຄື່ອນໄຫວວຽກງານຂອງພັກເປັນປະຈຳໃນທຸກໆເດືອນ, ມີການຮ່ວມຊີວິດພັກເປັນປົກກະຕິ. ສຳລັບເນື່ອງໃນໂອກາດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃນຄັ້ງນີ້, ພາຍໃນບ້ານຂອງພວກເຮົາກໍໄດ້ມີການຈັດຕັ້ງຂະບວນການ, ບໍ່ວ່າຈະເປັນການແນະນຳໃຫ້ພໍ່ແມ່ປະຊາຊົນນັ້ນປະດັບປະດາທຸງຊາດ, ທຸງພັກ, ທຸງທິວ ເພື່ອເຮັດໃຫ້ບັນຍາກາດພາຍໃນບ້ານຂອງພວກເຮົາມີຄວາມຄຶກຄື້ນ, ຟົດຟື້ນ ແລະ ມ່ວນຊື່ນ ເພື່ອເປັນຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ດັ່ງກ່າວ. ພ້ອມດຽວກັນນັ້ນ, ພວກເຮົາກໍຍັງໄດ້ມີຂະບວນການອອກແຮງງານລວມ ເພື່ອເຮັດໃຫ້ສະພາບເສັ້ນທາງໃນຂອບເຂດບ້ານໜອງບົວທອງໃຕ້ພວກເຮົານັ້ນມີຄວາມສະອາດຈົບງາມ ແລະ ສະພາບໂດຍລວມກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນບ້ານຂອງພວກເຮົາຫັ້ນ ແມ່ນມີຄວາມສະຫງົບ ຖືວ່າແມ່ນ 100% ເນື່ອງຈາກວ່າປະຊາກອນບ້ານເຮົາກໍບໍ່ຫຼາຍພໍປານໃດ, ສາມາດຮັກສາໄດ້ເຖິງມູນເຊື້ອ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບໄດ້ເປັນປົກກະຕິດີ. ເຈົ້າ. ເຈົ້າ, ການປະກອບສ່ວນ, ການໃຫ້ຄວາມຮ່ວມມືໃນບັ້ນຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງໃນຄັ້ງນີ້, ບ້ານພວກເຮົາ ພໍ່ແມ່ປະຊາຊົນກໍໄດ້ມີການປະກອບສ່ວນໃນການເວນຍາມ, ໂດຍສະເພາະອ້າຍນ້ອງ ປກສ, ປກສ ບ້ານ ແລະ ບັນດາຫົວໜ້າໜ່ວຍພາຍໃນບ້ານ ແລະ ພໍ່ແມ່ປະຊາຊົນກໍເປັນເຈົ້າການໃນການປ້ອງກັນຄວາມສະຫງົບພາຍໃນບ້ານ. ຖ້າວ່າມີປາກົດການຫຍໍ້ທໍ້ເກີດຂຶ້ນ, ແມ່ນເພິ່ນກໍໄດ້ມີການປະສານສົມທົບ ລາຍງານຫາອົງການຈັດຕັ້ງບ້ານພວກເຮົາເປັນປົກກະຕິ ແລະ ກະດ່ວນ. ໃນສະພາບຮີບຮ້ອນ ພວກເຮົາກໍໄດ້ມີການປະສານງານ. ຖ້າວ່າມີ ພວກເຮົາກໍຈະໄດ້ມີການປະສານ. ຈາກນັ້ນ, ບ້ານໜອງບົວທອງໃຕ້ຍັງໄດ້ຕັ້ງໜ້າເຮັດວຽກງານປິ່ນອ້ອມໃຫ້ມີປະສິດທິພາບ ແລະ ປະສິດທິຜົນ. ຖືວ່າປັດຈຸບັນບ້ານໜອງບົວທອງໃຕ້ຮັກສາໄດ້ຄວາມສະຖຽນລະພາບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ, ລວມທັງການສ້າງຂະບວນການອອກແຮງງານເຮັດອະນາໄມລວມ, ເພື່ອເຮັດໃຫ້ບ້ານມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ພາຍຫຼັງທີ່ໄດ້ມີພິທີອຸປະສົມບົດບວດພະຈຳນວນ 59 ອົງ ທີ່ສະໝັກໃຈເຂົ້າມາບວດຮ່ວມງານບຸນທັກຂີນານຸປະທານ ອຸທິດບຸນກຸສົນຫາຍາທ່ານໃຫຍ່ ສາລີ ກັນຕະສີໂລ ຄົບຮອບ 12 ປີແຫ່ງການຈາກໄປ ຢູ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ຕັ້ງແຕ່ວັນທີ 21 ກັນຍາ. ປັດຈຸບັນ, ບັນດາເຫຼົ່າພະສົງບວດໃໝ່ແມ່ນໄດ້ຮ່ວມປະຕິບັດສາສະນະກິດ ຫຼື ກິດຈະວັດປະຈຳວັນຂອງພະສົງ ນຳບັນດາພະສົງຄູບາອາຈານໃນແຕ່ລະວັນ ຕັ້ງແຕ່ເຊົ້າຫາແລງ ແລະ ປະຈຳຢູ່ໃນວັດມາເປັນເວລາເຄິ່ງທາງແລ້ວໃນປັດຈຸບັນ. ພະອາຈານເກດສົມຍົດ ສິງຫາລາດ ອົງຮັບຜິດຊອບສອນກຳມະຖານໃຫ້ແກ່ພະບວດໃໝ່ໄດ້ໃຫ້ສຳພາດວ່າ, ປັດຈຸບັນຫຼັງຈາກນຳພາພະບວດໃໝ່ປະຕິບັດກຳມະຖານມາເປັນເວລາ 4 ວັນ ກາຍເຄິ່ງທາງໃນງານບວດຄັ້ງນີ້ ແມ່ນເຫັນວ່າພະແຕ່ລະອົງມີຄວາມຕັ້ງໃຈ ແລະ ເອົາໃຈໃສ່ປະຕິບັດເປັນຢ່າງດີ ຕາມທີ່ຄູບາອາຈານສິດສອນ ແລະ ຍັງຈະນຳພາສືບຕໍ່ປະຕິບັດອີກ ຈົນກວ່າຈະສຳເລັດງານບຸນຄັ້ງນີ້. ຈະເລີນພອນ, ອາດຕະມາຊື່ວ່າພະເກດສົມຍົດ ສິງຫາລາດ ເຊິ່ງມີໜ້າທີ່ຮັບຜິດຊອບໃນການສອນກຳມະຖານໃຫ້ແກ່ພະນະວະກະຜູ້ທີ່ເຂົ້າບວດໃນງານບຸນທັກຂີນານຸປະທານອຸທິດບຸນຫາຍາທ່ານໃຫຍ່ ສາລີ ກັນຕະສີໂລ ປີທີ 12 ເຊິ່ງປີນີ້ກໍເປັນປີທີ່ພິເສດອີກປີໜຶ່ງ ທີ່ບັນດາຜູ້ເຂົ້າບວດໄດ້ມີຄວາມເອົາໃຈໃສ່ໃນການກະຕືລືລົ້ນໃນການປະພຶດປະຕິບັດ ເພື່ອເປັນສ່ວນໜຶ່ງໃນງານບຸນອຸທິດຫາຍາທ່ານ, ເຊິ່ງປີນີ້ກໍມີຜູ້ເຂົ້າຮ່ວມໂຄງການຈຳນວນຢູ່ 59 ອົງ ທີ່ໄດ້ຮ່ວມກັນປະພຶດປະຕິບັດມາເປັນເວລາ 4 ມື້, ກັບມື້ນີ້ຍັງອີກ 2 ມື້ກໍຈະໄດ້ຈົບໃນການສອນກຳມະຖານ. ຜູ້ທີ່ເຂົ້າຮຽນເຂົ້າສຶກສາກໍມີທັງຜູ້ໃໝ່ ມີທັງຜູ້ເກົ່າ, ກໍເຫັນໄດ້ເຖິງຄວາມຕັ້ງໃຈ ຄວາມເອົາໃຈໃສ່ຂອງຜູ້ເຂົ້າມາປະພຶດປະຕິບັດ. ບາງຄົນກໍມີກຳລັງໃຈທີ່ດີ, ເຊິ່ງອາໄສໝູ່ຄະນະເປັນກຳລັງໃຈໃຫ້, ອາໄສຄູບາອາຈານແນະນຳຫຼັກທຳການປະພຶດປະຕິບັດ ໃຫ້ຕົນເອງໄດ້ມີຄວາມເຂົ້າໃຈໃນການບວດ. ໃນແຕ່ລະວັນກໍໄດ້ມີການຟັງທຳມະຈາກພໍ່ແມ່ຄູບາອາຈານ ເພື່ອເປັນແນວທາງໃນການປະພຶດປະຕິບັດຕໍ່ຍອດໃຫ້ຕົນເອງ ໃຫ້ໄດ້ປະສົບຜົນສຳເລັດຕາມທີ່ຕົວເອງໄດ້ມຸ່ງຫວັງ. ຊຶ່ງມື້ນີ້ກໍຖືວ່າໄດ້ຮັບໂອກາດໃນການລົງສິດສອນ ເປັນມື້ທີ່ເຫັນໄດ້ວ່າຜູ້ທີ່ເຂົ້າບວດເນາະ ໄດ້ມີຄວາມຕັ້ງອົກຕັ້ງໃຈເອົາໃຈໃສ່, ບໍ່ວ່າຈະເປັນການປະຕິບັດຕົວຈິງ ຫຼືວ່າການໃຊ້ຊີວິດປະຈຳວັນ, ເພາະວ່າອາໄສສິ່ງທີ່ພໍ່ແມ່ຄູບາອາຈານສັ່ງສອນນີ້ເປັນຫຼັກໃນການປະພຶດປະຕິບັດຢູ່ຮ່ວມກັນ ໃຫ້ເກີດຄວາມສາມັກຄີ ແລະກະເປັນຫຼັກທຳໃນການໃຊ້ຊີວິດໃຫ້ຕົນເອງມີຄວາມສຸກ. ສະນັ້ນມື້ນີ້ກະຂໍອະນຸໂມທະນາບຸນນຳບັນດາຜູ້ທີ່ເຂົ້າຮ່ວມໂຄງການ. ສຸດທ້າຍນີ້ກະຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກ ຄວາມຈະເລີນທຸກທ່ານດ້ວຍເທີ້ນ. ນອກຈາກນີ້, ບັນດາພະບວດໃໝ່ໃນງານບຸນຄັ້ງນີ້ຍັງໄດ້ໃຫ້ສຳພາດວ່າ, ການບວດດັ່ງກ່າວແມ່ນເປັນໂຄງການໜຶ່ງທີ່ສຳຄັນທີ່ຊ່ວຍໃຫ້ຊາວພຸດໄດ້ເຂົ້າບວດເພື່ອສຶກສາທຳມະ ແລະ ປະຕິບັດກຳມະຖານ ຊ່ວຍຂັດເກົາສິ່ງທີ່ບໍ່ດີທີ່ເຄີຍໄປປະພຶດປະຕິບັດໃນຍາມເປັນຄາລະວາດໃຫ້ດີຂຶ້ນ, ໂດຍສະເພາະແມ່ນການຈັດລະບຽບຕົນເອງຄືນໃໝ່, ກິລິຍາມາລະຍາດ ແລະ ຄວາມຄິດຕ່າງໆໄດ້ດີຂຶ້ນ. ຂ້ານ້ອຍ ຫຼືວ່າອາດຕະມາ ຊື່ວ່າພະບັນດຸໄຊ ໃບທອງຄຳເນາະ ໄດ້ມາບວດນຳໂຄງການບຸນທັກຂິນາຫາພໍ່ທ່ານໃຫຍ່ ສາລີ ກັນຕະສີໂລ. ຄັ້ງນີ້ກໍເປັນຄັ້ງທີ 3 ແລ້ວເນາະ ແລະ ມື້ນີ້ກໍເປັນມື້ທີ 4 ແລ້ວເນາະ. ເຊິ່ງວ່າການບວດຄັ້ງນີ້ກະໄດ້ຖືວ່າເປັນອີກຄັ້ງໜຶ່ງທີ່ເປັນການປື້ມປີຕິຍິນດີເນາະ ທີ່ໄດ້ມີໂອກາດຮ່ວມບຸນທັກຂິນາໃນຄັ້ງນີ້ອີກຄັ້ງເນາະ ແລະກະບວດເຂົ້າມາໃນໂຄງການນີ້ກະຖືວ່າເປັນບຸນກຸສົນຢ່າງຍິ່ງ ເພາະວ່າບໍ່ແມ່ນແຄ່ການບວດທົ່ວໄປເນາະ ແຕ່ໃນການບວດຄັ້ງນີ້ເນາະ ມີການຝຶກກຳມະຖານ ແລະກະໄດ້ສູດພະໄຕປິດົກ ແລະກະຖືວ່າເປັນບຸນຢ່າງຍິ່ງເນາະ ທີ່ວ່າແຕ່ລະມື້ເລີຍແມ່ນແທບຈະບໍ່ຄ່ອຍໄດ້ພັກປານໃດເນາະ ມີແຕ່ວ່າສັນພັດຕາຫານ ແລະກະເລີ່ມປະຕິບັດເລີຍເນາະ ຈົນຮອດໄຫວ້ພະສູດມົນ ແລະກະຈົນຮອດ 8-9 ໂມງແລງເຈົ້າ. ຄ້າຍໆຄືກັນກັບພະທົ່ວໄປ ແຕ່ວ່າສຳລັບໃນກຸ່ມປະຕິບັດຂອງນັກບວດພາຍໃນ 7 ມື້ນີ້ກໍຊິແຕກຕ່າງເນາະ ເພາະວ່າຈະມີກິດຈະວັດທີ່ແນ່ນອນ ແລະກະຊັດເຈນເປັນຕາຕະລາງໃຫ້ເນາະ. ຕື່ນເຊົ້າມາຄືໄຫວ້ພະສູດມົນເນາະ ບິນທະບາດ ຫຼັງຈາກນັ້ນກັບມາກະມ້ຽນເຄື່ອງຂອງເຮັດກິດສ່ວນຕົວແລ້ວກະຈະຂຶ້ນປະຕິບັດທຳຈົນຮອດສັນເພນ ແລະກະອີກເທື່ອໜຶ່ງກະປະຕິບັດກິດສ່ວນຕົວແລ້ວ ແລ້ວກະມານັ່ງສະມາທິຄືກັນຈົນຮອດ 4 ໂມງແລງ ເຮັດແບບນີ້ທຸກມື້ເລີຍເນາະ. ພ້ອມກັນນັ້ນ, ການນຳພາພະສົງທີ່ບວດໃໝ່ປະຕິບັດຕາມກິດຈະກຳຕ່າງໆແລ້ວ, ທາງຄະນະຈັດງານລວມໄປເຖິງຍາດໂຍມຊາວພຸດ, ໂດຍສະເພາະຊາວບ້ານນາຄູນ ຍັງໄດ້ພ້ອມພຽງກັນກະກຽມສະຖານທີ່ ເພື່ອກຽມຕ້ອນຮັບກອງຜ້າປ່າທີ່ຈະໄດ້ມີຂະບວນແຫ່ມາຈາກວັດບຸນນາລິນ, ຕະຫຼາດເຊົ້າມໍ ແລະ ກະກຽມສະຖານທີ່ຫຼໍ່ພະພຸດທະຮູບ ຈຳນວນເກົ້າອົງ ໃນວັນທີ 27 ກັນຍາ ແລະ ພິທີຕັກບາດໃນມື້ສຸດທ້າຍແກ່ພະບວດໃໝ່, ລວມໄປເຖິງພິທີຍົກຍອດເສົາຟ້າໃສ່ປະຕູໂຂງ ໃນຕອນເຊົ້າຂອງວັນທີ 28 ກັນຍາ 2025 ຕັ້ງແຕ່ 8 ໂມງເຊົ້າເປັນຕົ້ນໄປ. ໃນຕໍ່ໜ້າ. ທ່ານນາງ ແກ້ວມະນີວອນ ຜາລີຂັນ ປະທານສະມາຄົມຄຸນຄ່າລາວ, ຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ ໃຫ້ສຳພາດໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ວ່າ, ຂ້າພະເຈົ້າມີຄວາມພູມໃຈທີ່ໄດ້ເຂົ້າຮ່ວມກອງປະຊຸມຄັ້ງນີ້, ໂດຍໄດ້ຮັບຟັງການສະຫຼຸບວຽກງານໄລຍະ 5 ປີຜ່ານມາ, ເຫັນວ່າມີຜົນງານພົ້ນເດັ່ນຫຼາຍດ້ານ, ເຊິ່ງສະແດງໃຫ້ເຫັນເຖິງຄວາມເອົາໃຈໃສ່, ບຸກບືນຂອງຄະນະພັກຄະນະນຳນະຄອນຫຼວງວຽງຈັນທຸກຂັ້ນ, ລວມເຖິງປະຊາຊົນຊາວນະຄອນຫຼວງວຽງຈັນ ທີ່ຮ່ວມແຮງຮ່ວມໃຈການຈັດຕັ້ງປະຕິບັດບັນດາແຜນງານ, ໂຄງການ, ມະຕິກອງປະຊຸມຄັ້ງຜ່ານມາ. ເຖິງແມ່ນວ່າຈະມີຄວາມຫຍຸ້ງຍາກ, ມີສິ່ງກີດຂວາງຫຼາຍປະການກໍຕາມ, ແຕ່ກໍສາມາດຍາດໄດ້ຜົນງານຫຼາຍດ້ານ. ພ້ອມກັນນັ້ນກໍໄດ້ຮັບຟັງບັນດາຕົວແບບຕ່າງໆ ຂຶ້ນລາຍງານຜົນງານໃນໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນານະຄອນຫຼວງວຽງຈັນ. ນອກຈາກນີ້ກໍໄດ້ຮັບຟັງການລາຍງານແຜນການໃນ 5 ປີຕໍ່ໜ້າ, ເຫັນວ່າຄວາມແທດເໝາະກັບການພັດທະນາໃນໄລຍະໃໝ່, ໂດຍສະເພາະວຽກງານຫັນເປັນທັນສະໄໝ, ການສ້າງຕົວເມືອງທີ່ສະອາດງົດງາມ, ສ້າງໃຫ້ປະຊາຊົນນະຄອນຫຼວງວຽງຈັນມີຊີວິດທີ່ດີຂຶ້ນ, ມີຄວາມຢູ່ດີກິນດີ. ແລະ ຂ້າພະເຈົ້າມີຄວາມພາກພູມໃຈ ແລະ ປີຕິຍິນດີ ແລະ ມີກຽດສະຫງ່າງາມທີ່ໄດ້ຮ່ວມກອງປະຊຸມຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເນາະ. ແລະ ຂ້າພະເຈົ້າຜ່ານການໄດ້ຟັງການສະຫຼຸບຜົນງານ 5 ປີຜ່ານມາ, ຂ້າພະເຈົ້າກະມີຄວາມພາກພູມໃຈທີ່ການນຳຂອງນະຄອນຫຼວງເພິ່ນກະໄດ້ບຸກບືນ, ເຖິງວ່າຈະມີຄວາມຍາກລຳບາກ ຫຼື ມີສິ່ງກີດຂວາງຫຼາຍອັນ, ແຕ່ກະຍ້ອນການນຳພາທີ່ສະຫຼາດສ່ອງໃສຂອງນະຄອນຫຼວງ ແລະກະປະຊາຊົນຂອງນະຄອນຫຼວງວຽງຈັນເປັນນ້ຳໜຶ່ງໃຈດຽວ ເພື່ອເຮັດໃຫ້ພາລະກິດຂອງແຜນເຈັດຂອງເພິ່ນໄດ້ສຳເລັດຜົນເທົ່າທີ່ດີສົມຄວນເນາະ ແລະກະໄດ້ເຫັນຕົວແບບໃນການຜະລິດ, ເຫັນຕົວແບບໃນການສ້າງວັດທະນະທຳໃຫ້ເປັນສິນຄ້າໃນການທ່ອງທ່ຽວ. ອັນນັ້ນເປັນສິ່ງທີ່ດີຫຼາຍທີ່ໄດ້ສ້າງຮູບແບບຂອງວັດທະນະທຳໃຫ້ເປັນການທ່ອງທ່ຽວທີ່ນຳເອົານັກທ່ອງທ່ຽວຕ່າງປະເທດມາໃຊ້ຈ່າຍເພື່ອນຳເງິນຕາເຂົ້າມາໃນປະເທດເຮົາ. ແລະ ອັນສຳຄັນອີກຢ່າງໜຶ່ງ, ຂ້າພະເຈົ້າມີຄວາມພາກພູມໃຈໃນແຜນງານ 5 ປີທາງໜ້າຂອງຄະນະຄັ້ງທີ 8 ແມ່ນມີແຜນການທີ່ຈະແຈ້ງ, ຈະຫັນເປັນທັນສະໄໝ ແລະ ເປັນຕົວເມືອງທີ່ສະອາດ ແລະ ງົດງາມ ແລະ ສ້າງໃຫ້ປະຊາຊົນຂອງນະຄອນຫຼວງໄດ້ຢູ່ດີກິນແຊບ. ເພາະສະນັ້ນ ເພິ່ນຈະເຮັດໄດ້ຈັ່ງຊັ້ນ ຕ້ອງແມ່ນການປະກອບສ່ວນເນາະ ຂອງເບິດທຸກຄົນເນາະ ໃຫ້ປະຕິບັດຕາມແຜນນະໂຍບາຍຂອງເພິ່ນ ໃຫ້ໄປຕາມເປົ້າໝາຍ. ອັນນີ້ຂ້າພະເຈົ້າກະເປັນຄົນໜຶ່ງທີ່ຢູ່ນະຄອນຫຼວງວຽງຈັນເນາະ ແລ້ວກະໄດ້ສະໜັບສະໜູນກອງປະຊຸມໃນຊຸດນີ້ ແລ້ວກະມີຄວາມພາກພູມໃຈທີ່ເພິ່ນໃຫ້ມີສ່ວນໃນການທີ່ມາຜັນຂະຫຍາຍເນື້ອໃນຂອງກອງປະຊຸມໃນແຕ່ລະຍຸກແຕ່ລະສະໄໝ. ກໍຂໍໃຫ້ກອງປະຊຸມໃນຄັ້ງນີ້ສຳເລັດລຸລ່ວງດ້ວຍດີ ແລະກໍຂໍໃຫ້ຜູ້ບຳນານ ກໍຂໍໃຫ້ພູມໃຈໃນພາລະກິດຂອງຕົນເອງທີ່ໄດ້ເຮັດສຳເລັດຜົນໜ້າທີ່. ຜູ້ໃດໄດ້ຮັບໜ້າທີ່ໃໝ່ກໍສືບຕໍ່ນຳພາໃຫ້ນະຄອນຫຼວງວຽງຈັນເປັນນະຄອນຫຼວງທີ່ສວຍສົດງົດງາມ ສົມເປັນປະຕູທີ່ເປີດເຂົ້າໃນປະເທດຄຳວ່າລາວ ໃຫ້ຈະເລີນຮຸ່ງເຮືອງຍິ່ງຂຶ້ນ. ທ່ານນາງ ແກ້ວມະນີວອນ ຜາລີຂັນ ຍັງກ່າວຕື່ມອີກວ່າ ແນວໃດກໍຕາມ, ຖ້າຢາກໃຫ້ມີການພັດທະນາເຕີບໃຫຍ່ຂະຫຍາຍຕົວຢ່າງເຂັ້ມແຂງ, ທຸກພາກສ່ວນຕ້ອງເປັນເຈົ້າການມີສ່ວນຮ່ວມນຳກັນ, ເປັນຕົ້ນ ການມີສ່ວນຮ່ວມຈັດຕັ້ງປະຕິບັດນະໂຍບາຍ, ແຜນງານຕ່າງໆທີ່ຂັ້ນເທິງວາງອອກ. ຂ້າພະເຈົ້າໃນນາມປະຊາຊົນຜູ້ໜຶ່ງທີ່ອາໄສຢູ່ໃນນະຄອນຫຼວງວຽງຈັນ ໄດ້ເຫັນດີສະໜັບສະໜູນແນວທາງນະໂຍບາຍ, ແຜນງານ, ໂຄງການຕ່າງໆທີ່ຂັ້ນເທິງວາງອອກ. ພ້ອມດຽວກັນນີ້ກໍຖືໂອກາດນີ້ຂໍສະແດງຄວາມຍິນດີນຳບັນດາສະຫາຍຄະນະພັກຊຸດໃໝ່ທີ່ໄດ້ຮັບຄວາມໄວ້ວາງໃຈ, ຖືກຄັດເລືອກໃຫ້ສືບຕໍ່ນຳພາຊີ້ນຳນະຄອນຫຼວງວຽງຈັນໃຫ້ປະສົບຜົນສຳເລັດ, ສ້າງນະຄອນຫຼວງວຽງຈັນໃຫ້ສວຍສົດງົດງາມ, ສົມເປັນປະຕູຂອງປະເທດຊາດ ແລະ ສ້າງໃຫ້ມີໃບໜ້າໃໝ່, ມີການພັດທະນາເຕີບໃຫຍ່ຂະຫຍາຍຕົວໃຫ້ມີຄວາມທັນສະໄໝ, ຮຸ່ງເຮືອງສີວິໄລ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມຮັບຊົມ ຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ສະແດງຄວາມຮູ້ສຶກພາກພູມໃຈທີ່ໄດ້ເຂົ້າຮ່ວມກອງປະຊຸມ ແລະ ໄດ້ມີສ່ວນຮ່ວມໃນການພັດທະນານະຄອນຫຼວງວຽງຈັນ. ທ່ານ ພູວົງ ພະມີສິດ ຜູ້ອຳນວຍການແຫຼ່ງທ່ອງທ່ຽວສວນບັນດາເຜົ່າ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຫໍປະຊຸມແຫ່ງຊາດວ່າ, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ ພາຍຫຼັງໄດ້ຮັບຟັງການກ່າວເປີດເລຂາຄະນະພັກນະຄອນຫຼວງວຽງຈັນ ແລະ ຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນສະໄໝທີ 7, ບົດລາຍງານພັດທະນາເສດຖະກິດນະຄອນຫຼວງວຽງຈັນ 5 ປີ 2021 ຫາ 2025 ຈາກທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ບົດປະກອບຄຳເຫັນຂອງບັນດາຫົວໜ່ວຍທຸລະກິດນະຄອນຫຼວງວຽງຈັນ ເຊິ່ງມີຄວາມສຳຄັນຍິ່ງທີ່ກະຕຸ້ນເຮັດໃຫ້ຂ້າພະເຈົ້າມີຄວາມບຶກບືນຂຶ້ນຕື່ມເພື່ອພັດທະນາສວນບັນດາເຜົ່າ, ປະກອບສ່ວນຕາມທິດທາງຂອງພັກລັດ ແລະ ນະຄອນຫຼວງວຽງຈັນ ຢາກພັດທະນາແຫຼ່ງທ່ອງທ່ຽວທີ່ດີທີ່ສຸດ, ເຮັດໃຫ້ແທດເໝາະ ແລະ ປະກອບສ່ວນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ກໍຄືປະເທດຊາດ, ເຊິ່ງເປັນບັນຫາສຳຄັນ ແລະ ເປັນປະໂຫຍດສູງສຸດ, ເຮັດໃຫ້ຂ້າພະເຈົ້າມີຄວາມຮູ້ສຶກທີ່ກວ້າງຂວາງ. ຂ້າພະເຈົ້າເປັນຜູ້ໜຶ່ງທີ່ໄດ້ເຮັດແລ້ວກໍໄດ້ເນາະ ໄດ້ຊຸກຍູ້ສົ່ງເສີມ ໂດຍສະເພາະແມ່ນທ່ານເລຂາ ເພິ່ນໃຫ້ຄຳຕັກເຕືອນຂ້າພະເຈົ້າຢູ່ຕະຫຼອດວ່າ ຕ້ອງເຮັດແນວນັ້ນແນວນີ້ ເຮັດໃຫ້ໄດ້ພັດທະນາໃຫ້ສວນບັນດາເຜົ່ານີ້ ໃຫ້ໄດ້ໄປ ໄດ້ພັດທະນາໄປຢູ່ໃນຈຸດສູງສຸດ ແລະ ເພິ່ນກໍແນະນຳຕະຫຼອດ ແລະ ເພິ່ນກໍໄປຢ້ຽມໄປຢາມພວກເຮົາກໍຫຼາຍຄັ້ງເນາະ ຖ້າເຫັນວ່າພວກເຮົາໄດ້ການຊີ້ນຳ ດັ່ງນັ້ນ ພ້ອມນັ້ນພວກເຮົາກໍໄດ້ຊີ້ນຳຈາກແນວລາວສ້າງຊາດ ແລ້ວກໍໄດ້ຄວາມຮ່ວມມືຊ່ວຍເຫຼືອຈາກເມືອງເນາະ. ສະນັ້ນພວກເຮົາກໍຖືວ່າພວກເຮົາໃນສວນບັນດາເຜົ່າຂອງເຮົາກໍຖືວ່າໄດ້ຮັບການຊ່ວຍເຫຼືອ ແລະ ຊີ້ນຳຈາກພັກລັດຢ່າງໃກ້ຊິດເນາະ. ພວກເຮົາເວລາໃດກໍຢ່າ ພວກເຮົາຮູ້ບຸນຄຸນຂອງຈາກອົງຄະນະພັກນະຄອນຫຼວງ ກໍຄືຂອງລະດັບຊາດເນາະ ຖືວ່າເວລາໃດເພິ່ນເອົາໃຈໃສ່ພວກເຮົາ ພວກເຮົາຂໍຈາລຶກບຸນຄຸນນີ້ ແລະ ກໍຈະພັດທະນາໃຫ້ມັນເປັນແຫຼ່ງທ່ອງທ່ຽວທີ່ດີທີ່ສຸດຂອງນະຄອນຫຼວງ ກໍຄືຂອງປະເທດຊາດ. ທ່ານ ພູວົງ ພະມີສິດ ຍັງກ່າວຕື່ມອີກວ່າ ໃນໄລຍະຜ່ານມາ ການນຳນະຄອນຫຼວງວຽງຈັນ ກໍໄດ້ລົງຢ້ຽມຢາມ ພ້ອມທັງຊີ້ນຳຕະຫຼອດມາວ່າ ເຮັດແນວໃດໃຫ້ສວນພຶກສາມີການພັດທະນາເດັ່ນຂຶ້ນ. ນອກນັ້ນກໍຍັງໄດ້ຮັບການຊີ້ນຳຈາກແນວລາວສ້າງຊາດ, ຮັບການຮ່ວມມືຊ່ວຍເຫຼືອຈາກເມືອງ. ເວລາໃດຂ້າພະເຈົ້າກໍຮູ້ສຶກຮູ້ບຸນຄຸນອົງຄະນະພັກນະຄອນຫຼວງວຽງຈັນ ກໍຄືການນຳຂັ້ນສູງ ແລະ ຂໍໃຫ້ຈາລຶກບຸນຄຸນ ພ້ອມທັງຈະຕັ້ງໜ້າພັດທະນາແຫຼ່ງທ່ອງທ່ຽວສວນບັນດາເຜົ່າ ໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ດີ